ງສະຫວ່າງນາຄາລາມ ຫຼືວ່າວັດບ້ານຮ່ອງແກນັ້ນເອງພີ່ນ້ອງ. ຕອນນີ້ຂ້າພະເຈົ້າຢືນຢູ່ຂ້າງທາງຖະໜົນກຳແພງເມືອງ ຫຼືວ່າເຕ້ສີ່ ພະພຸດທະຮູບ ຈະເປັນພະປະຈຳວັນເສົາບໍ່ພີ່ນ້ອງ. ກໍຖືວ່ານີ້ກໍຈະເປັນທາດນະຄອນຫຼວງວຽງຈັນ ຫຼືວ່າວັດຮ່ອງແກ້ວສະຫວ່າງເນາະ. ນີ້ກໍຈະເປັນສັດທາສ່ວນບຸກຄົນ ນີ້ເພິ່ນກໍ່ສ້າງພຸ້ນແຫຼະ ກໍເກືອບ. ສະບາຍດີທ່ານຜູ້ຊົມ ພົບກັນເຊັ່ນເກົ່າເຊັ່ນເຄີຍກັບຊ່ອງຢູທູບສະຫວັດບັນນາພີ່ນ້ອງ. ກໍມື້ນີ້ກໍເປັນວັນທີ 18 ເດືອນ 1 2026 ທີ່ໃນເວລາຢູ່ປະມານ 17 ໂມງ 20 ນາທີ ຫຼືວ່າ 5 ໂມງ 20 ນາທີ ຂອງວັນທີ 18 ເດືອນ 1 2026. ມື້ນີ້ຈະນຳພາທ່ານຜູ້ຊົມໄປຮັບຊົມວັດໜຶ່ງທີ່ມີຊື່ສຽງຢູ່ໃນເມືອງໄຊເສດຖາ ນະຄອນຫຼວງວຽງຈັນພີ່ນ້ອງ, ນັ້ນກໍຄືວັດຮ່ອງແກ້ວບຶງສະຫວ່າງນາຄາລາມ ຫຼືວ່າວັດບ້ານຮ່ອງແກນັ້ນເອງພີ່ນ້ອງ. ຕອນນີ້ຂ້າພະເຈົ້າຢືນຢູ່ຂ້າງທາງຖະໜົນກຳແພງເມືອງ ຫຼືວ່າເຕ້ສີ່ ນີ້ ທາງທີ່ທ່ານຜູ້ຊົມເຫັນຫັ້ນກໍແມ່ນໄປທາງໄຟແດງທາດຫຼວງ. ສ່ວນເບື້ອງນີ້ກໍຈະມາທາງໂພນທັນພີ່ນ້ອງ. ນີ້ ທາງເບື້ອງນີ້ກໍຈະເປັນອາມາໂຊນ. ນີ້ ບັດນີ້ ນີ້ທາງເຂົ້າພີ່ນ້ອງ ເຫັນບໍ່? ຈະເຫັນປ້າຍນີ້ ວັດຮ່ອງແກ້ວບຶງສະຫວ່າງນາຄາລາມ. ຈະເຂົ້າໄປເດີ່ນບ່ອນເຕະບານ ເດີ່ນເຟີຣາຣີນີ້ແຫຼະ ທີ່ຂຶ້ນກັບບ້ານຮ່ອງແກ ເມືອງໄຊເສດຖາ ນະຄອນຫຼວງວຽງຈັນພີ່ນ້ອງ. ໄປຮັບຊົມພ້ອມກັນວ່າທາງໃນຈະເປັນແບບໃດ. ໃຊ້ເວລາວ່າງໆໜ້ອຍໜຶ່ງພີ່ນ້ອງ ເຫັນບໍ່? ໃນຍາມຫົວແລງ ໃນເວລາ 17 ໂມງກວ່າໆ 17 ໂມງ 20 ຂອງວັນທີ 18 ເດືອນ 1 2026 ແລ້ວກໍເປັນເດືອນ 1 ເປັນເດືອນທຳອິດຂອງປີ 2026 ນີ້ເຫັນບໍ່? ຈະເຫັນປ້າຍພີ່ນ້ອງ ນີ້ ປ້າຍວັດຮ່ອງແກ້ວບຶງສະຫວ່າງນາຄາລາມ ຫຼືວ່າວັດຮ່ອງແກ ບ້ານຮ່ອງແກ. ຫຼາຍຄົນຄຸ້ນໆຫູວ່າວັດຮ່ອງແກ ວັດຮ່ອງແກ ນີ້ແຫຼະ ທີ່ຈິງແລ້ວຊື່ວັດເປັນວັດຮ່ອງແກ້ວ ນີ້. ຄືທ່ານຜູ້ຊົມເຫັນທາງເຂົ້າໄປທັງສອງຟາກ ເບື້ອງຊ້າຍເບື້ອງຂວານີ້ກໍເຕັມເຮືອນຂອງປະຊາຊົນພີ່ນ້ອງ. ກໍຖືວ່າໃນປີ 2026 ນີ້ເພິ່ນກໍໄດ້ອັບເດດເປັນທີ່ຮຽບຮ້ອຍ ກໍຄືທາງເຂົ້າໄປກໍເປັນທາງຄອນກຣີດ ໄປໄດ້ສະດວກສະບາຍ. ພຸ້ນ ຢູ່ສຸດພຸ້ນ ເຫັນບໍ່? ເຫັນເບິ່ງເຈິງປະຕູໂຂງຫັ້ນພີ່ນ້ອງ. ກໍຖືວ່າເສັ້ນທາງເຂົ້າມາວັດຮ່ອງແກ້ວສະຫວ່າງສານາຣາມ ນີ້ກໍຖືວ່າເປັນເສັ້ນທາງດຽວເຂົ້າມາເດີ່ນເຕະບານເຟີຣາຣີ ທີ່ຂຶ້ນກັບບ້ານຮ່ອງແກ ເມືອງໄຊເສດຖາ ນະຄອນຫຼວງວຽງຈັນນັ້ນເອງ. ກໍຖືວ່າເຂົ້າມາງ່າຍໄດ້ສະດວກເດີພີ່ນ້ອງເດີ. ໃນປີຜ່ານມາ ໃນປີ 2023 24 ກໍຖືວ່າຍັງເປັນທາງໂລ່ງໂຄ້ງເຄັ່ງຢູ່ພີ່ນ້ອງ ຍັງເປັນຂີ້ຫີນຢູ່. ມາດຽວນີ້ເພິ່ນປູທາງຄອນກຣີດເປັນທີ່ຮຽບຮ້ອຍ. ຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງພີ່ນ້ອງ. ກໍຖືວ່ານີ້ໃກ້ຈະຮອດແລ້ວ ກໍຄ່ອຍຊົມຄ່ອຍເບິ່ງໄປ ໃນຖະໜົນຫົນທາງເຂົ້າມາສະດວກສະບາຍ. ກໍຖືວ່າເປັນອີກໜຶ່ງສະຖານທີ່ພີ່ນ້ອງ ກໍຖືວ່າເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ ນັ້ນກໍຄືວັດທີ່ຢູ່ໃນລາວນັ້ນເອງພີ່ນ້ອງ. ວັດແຕ່ລະວັດທີ່ທີມງານຊ່ອງສະຫວັນບັນນາໄດ້ເອົາມາໃຫ້ທ່ານຜູ້ຊົມໄດ້ຮັບຊົມນີ້ ກໍຖືບໍ່ນ້ອຍນັກນ້ອຍໜາໃຜເດ້ພີ່ນ້ອງ ງາມໆທຸກວັດເລີຍພີ່ນ້ອງເອີຍ. ແຕ່ລະວັດກໍຈະສວຍງາມເປັນເອກະລັກສະເພາະຂອງໃຜມັນ ຂອງແຕ່ລະບ້ານເດ້. ເຂົ້າມານີ້ກໍຈະເຫັນເດີ່ນເຕະບານເຟີຣາຣີພີ່ນ້ອງ ບໍ່ ເຮົາຈະກາຍມາທາງເບື້ອງນີ້ເລີຍ. ໂອ້ ເຫັນບໍ່? ວັດຮ່ອງແກ້ວບຶງສະຫວ່າງນາຄາລາມ ຫຼືວ່າທີ່ຂຶ້ນກັບບ້ານຮ່ອງແກ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຫຼາຍຄົນກໍຈະຄຸ້ນໆວ່າວັດຮ່ອງແກ ວັດຮ່ອງແກພີ່ນ້ອງ. ທີ່ຈິງແລ້ວຊື່ວັດແມ່ນວັດຮ່ອງແກ້ວບຶງສະຫວ່າງນາຄາລາມເດີພີ່ນ້ອງເດີ. ນີ້ ປະຕູໂຂງນີ້ຫາກໍສຳເລັດປະມານທ້າຍປີ 2024 ຫຼືຕົ້ນ 2025 ແຫຼະພີ່ນ້ອງ ຕາມຄູນຄ່າຈື່ໆປະມານນີ້ແຫຼະ 2025 ນີ້ແຫຼະ ຍັງຫາກັນແລ້ວໃໝ່ໆໝາດໆ ສວຍງາມ ເປັນປະຕິມາກຳຂອງຄົນລາວເປັນຄົນເຮັດພີ່ນ້ອງ. ນີ້ຈະເຂົ້າມາທາງເບື້ອງໃນ ໂອ້ ສວຍງາມພີ່ນ້ອງ. ກໍຈະເປັນອີກໜຶ່ງສະຖານທີ່ທີ່ວ່າສວຍງາມພີ່ນ້ອງ. ກໍຖືວ່າວັດຮ່ອງແກນີ້ກໍສະຖານທີ່ບໍ່ໄດ້ກວ້າງບໍ່ໄດ້ໃຫຍ່ປານໃດ ແຕ່ວ່າການ ຈັດແຈງຕ່າງໆ ສວຍງາມ. ບັດນີ້ຈະເອົາລົດໄປຈອດໄວ້ກ່ອນ ແລ້ວຊິຍ່າງ. ໄດ້ ສະບາຍດີ ມາຖ່າຍວິດີໂອວັດກ່ອນ ມາຖ່າຍວິດີໂອ. ນີ້ທ່ານຜູ້ຊົມເຫັນບໍ່ ເຂົ້າມາໃນນີ້ກໍຈອດລົດທີ່ຮຽບຮ້ອຍແລ້ວພີ່ນ້ອງ. ກໍຖືວ່ານີ້ເປັນພະພຸດທະຮູບທີ່ເພິ່ນເຮັດໄວ້ນີ້ ສວຍງາມບໍ່ພີ່ນ້ອງ? ກໍຈະເປັນໜຶ່ງສະຖານທີ່ເດ້ ຢູ່ໃນວັດຮ່ອງແກ ຫຼືວ່າວັດຮ່ອງແກ້ວສະຫວ່າງ ທະນາຄາຣາມ ນີ້ ກໍຖືວ່ານີ້ພະພຸດທະຮູບເພິ່ນກໍໄດ້ເອົາໄວ້ນີ້. ນີ້ກໍຈະເປັນພະປະຈຳວັນເກີດນະພີ່ນ້ອງ. ນີ້ຈະເປັນພະວັນຈັນ. ກໍຖືວ່າພວກເຂົາເຈົ້າລົງມາຢູ່ນະຄອນຫຼວງວຽງຈັນ ໂອ້ 20 ປາຍກວ່າປີແລ້ວພີ່ນ້ອງ. ຖືວ່າແຕ່ລະປີເພິ່ນກໍໄດ້ມີການອະນາໄມພີ່ນ້ອງ ແລ້ວກໍໄດ້ຕົບແຕ່ງປູກຕົ້ນໄມ້ໃສ່ ເຊິ່ງເປັນເອກະລັກໜຶ່ງວັດ. ແຕ່ລະວັດຫັ້ນກໍຈະງາມໆ ຄືກັນພີ່ນ້ອງ. ນີ້ກໍຈະເປັນເຈົ້າສັດທາສ່ວນບຸກຄົນພີ່ນ້ອງ ສ້າງ ເຈົ້າສັດທາແຕ່ລະຄົນເນາະ ເພິ່ນເຮັດຢູ່ນີ້. ນີ້ລືມລະ ແມ່ນພະຫຍັງລະເນາະ ມື້ນັ້ນກໍເຄີຍໄດ້ເວົ້າ. ຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມຕອນຕໍ່ໄປ. ປູ້ ນົກຈອກຫຼາຍແທ້. ນີ້ພີ່ນ້ອງ ການຕົບແຕ່ງປະດັບປະດາເພິ່ນ ນີ້ຈະມີພະຍານາກສອງຕົວກອດແກ້ວ ຫາງກອດກຸ້ມໄປທາງເບື້ອງນັ້ນ. ນີ້ໄດ້ມີພະພຸດທະຮູບເຕັມ. ພະຍານາກສອງຫົວ ສອງຕົວ. ສວຍງາມບໍ່ພີ່ນ້ອງ? ນີ້ກໍຈະເປັນພະພຸດທະຮູບ ຈະເປັນພະປະຈຳວັນເສົາບໍ່ພີ່ນ້ອງ? ກໍຖືວ່ານີ້ກໍຈະເປັນ ມາໃນສວນເບື້ອງນີ້ກໍຈະເປັນພະທຸດົງ. ເພິ່ນຈະມີພາຍບາດ ພາຍບາດນີ້ແບກຄັນຮົ່ມ ແລ້ວກໍໄມ້ສັກເທົ້າ. ເຫັນບໍ່ ມັນພະທຸດົງ. ຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງພີ່ນ້ອງ. ກໍຖືວ່ານີ້ເຂົ້າມາປຶບ ມາເບິ່ງບັນຍາກາດອ້ອມຮອບນີ້ກ່ອນ. ກໍຖືວ່າເປັນອີກໜຶ່ງສະຖານທີ່ທີ່ເປັນການສັກກາລະບູຊາເນາະ ຂອງຊາວພຸດທະສາສະໜາທີ່ຖືສາສະໜາພຸດນັ້ນເອງ. ບັດນີ້ກໍຈະຍ່າງໄປພຸ້ນ. ບັດນີ້ຈະໄປທາງເບື້ອງນີ້ກ່ອນພີ່ນ້ອງ ຈຶ່ງຈະອ້ອມໂຄ້ງມາພີ້. ໃນວັດຮ່ອງແກນີ້ ພວກຂ້າເອງກໍໄດ້ເຄີຍມາຕະຫຼອດພີ່ນ້ອງ ຫາກບໍ່ໄດ້ມາຖ່າຍວິດີໂອດອກ ຫາກບໍ່ໄດ້ມາຖ່າຍວິດີໂອ ມາເຮັດບຸນພີ່ນ້ອງ ເອົາເຄື່ອງໃນຍາມບຸນຍາມທານ ຂ້າພະເຈົ້າກໍໄດ້ມາ. ກໍຖືວ່ານີ້ພະປະຈຳວັນເກີດພີ່ນ້ອງ ບາງວັດເຫັນບໍ່ ເພິ່ນກໍໄດ້ເຮັດເປັນແບບແຖວຊື່ ຄືວັດໂພນປ່າເປົ້າຫັ້ນ ເພິ່ນກໍເຮັດເປັນແບບໂຄ້ງ ຄືທີມງານຊ່ອງສະຫວັນບັນນາກໍໄດ້ເອົາອັບເດດແລ້ວຮຽບຮ້ອຍ. ບັດນີ້ມາວັດນີ້ ນີ້ກໍຈະເປັນຕັ້ງແຕ່ ນີ້ກໍຈະເປັນພະວັນສຸກ. ນີ້ກໍຈະເປັນພະວັນສຸກ ນີ້ເພິ່ນຈະໃຊ້ສອງມືຫອບຂຶ້ນແບບສັນໃສ່ເອິກພີ່ນ້ອງ ວ່າພະປະຈຳວັນສຸກ ຫຼືວ່າພະວັນສຸກ ໃຜເກີດວັນສຸກກໍຈະເປັນແບບນີ້. ຕໍ່ມານີ້ ເຫັນແລ້ວພີ່ນ້ອງ ເປັນພະກະຈາຍເດີ ທີ່ວ່ານັ່ງທ້ອງໃຫຍ່ໆນີ້ນະ ພະກະຈາຍ ພະກະຈາຍ. ຕໍ່ໄປກໍຈະເປັນພະວັນພຸດ ພະວັນພຸດກໍຈະເປັນອີກອົງໜຶ່ງທີ່ວ່າເພິ່ນຖືບາດແບບນີ້ພີ່ນ້ອງ ຈື່ໄວ້ພີ່ນ້ອງ. ຂ້າພະເຈົ້າກໍໄດ້ໄປຫຼາຍໆວັດ ກໍບໍ່ໄດ້ຮູ້ຈະອະທິບາຍບັນຍາຍ ເພາະວ່າບາງວັດເພິ່ນບໍ່ໄດ້ຂຽນໃສ່ພີ່ນ້ອງ. ບາດນີ້ໄປຫຼາຍໆວັດແລ້ວກໍຈື່ວ່າຖ້າຖືບາດແບບຊີ້ຈະເປັນພະວັນພຸດ. ນີ້ກໍຈະເປັນໃນພະທີ່ວ່າຍົກມືຂຶ້ນແບບນີ້ກໍຈະເປັນພະວັນຈັນ. ຄົນທີ່ເກີດວັນຈັນ ລາສີວັນຈັນກໍຈະເປັນແບບນີ້ພີ່ນ້ອງ ພະວັນຈັນ. ສາທຸ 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 ຜູ້ຂ້າກໍໄດ້ມາເຫັນ ເປັນບຸນຕາທີ່ຕັ້ງໃຈມາເບິ່ງ. ຕໍ່ມານີ້ກໍຈະເປັນພະວັນອັງຄານ ເປັນພະທີ່ຂ້າພະເຈົ້າຈື່ທີ່ສຸດ ກໍຄືພະວັນອັງຄານ ຈື່ວ່ານອນ ເປັນສິ່ງໜຶ່ງທີ່ຈື່ງ່າຍທີ່ສຸດ ເປັນພະນອນ ມືຄ້ຳແກ້ມນະ ແລະມີໝອນສາມຫຼ່ຽມຢູ່ຫັ້ນພີ່ນ້ອງ ກໍວ່າເປັນພະວັນອັງຄານ. ມັນນີ້ ນີ້ກໍຈະເປັນພະວັນພະຫັດບໍ່ພີ່ນ້ອງ. ອັນນີ້ແມ່ນພະວັນຫຍັງກໍ ອັນນີ້ ພະວັນ ອັນນ່າ ວັນພຸດຫວາ? ບໍ່ແມ່ນຕິນີ້ ອັນນີ້ພະວັນອັງຄານເນາະ. ບໍ່ຈື່ເລີຍ. ຈື່ແຕ່ພະວັນອັງຄານ ຈື່ງ່າຍ. ພະວັນອັງຄານນີ້ ດຽວພີ່ນ້ອງ ເປັນພະທົ່ວໄປທີ່ເປັນພະວັນພະຫັດ ວັນພຸດນີ້ນະ. ເອົາ ເບິ່ງໄປ. ນີ້ກໍຈະເປັນພະ ນີ້ ພະວັນພະຫັດພີ່ນ້ອງ ນີ້ ນີ້ກໍຈະເປັນພະວັນອາທິດ ນີ້ ພະວັນອາທິດ ເພິ່ນຈະໄດ້ໃຊ້ຝ່າມືຮຸບລົງ ຕົງເບື້ອງລຸ່ມ ຈະເປັນພະວັນອາທິດ ນີ້ ພະທີ່ມີພະຍາກຕິດຫົວ ຄືເປັນພະວັນພະຫັດເນາະ. ກໍຖືວ່າເພິ່ນຈະນັ່ງຢູ່ໃນພະຍານາກກອດແກ້ວ ຫົວຂຶ້ນເປັນເຈັດຫົວຢູ່ເທິງ ເຫັນບໍ່ເນາະ? ສວຍງາມພີ່ນ້ອງ. ບັດນີ້ຈະເຂົ້າໄປໃນເບື້ອງໜ້າ ນີ້ກໍຈະເປັນສາລາສາມັກຄີທຳພີ່ນ້ອງ ສາລາສາມັກຄີທຳ ຫຼືວ່າບ່ອນຟັງເທດຟັງທຳ. ເຂົ້າໄປເບື້ອງໃນໄດ້ບໍ່? ໃສ່ກະແຈບໍ່? ໄດ້ບໍ່? ມາແຕ່ລະເທື່ອບໍ່ໄດ້ຖ່າຍ ເອົາເຄື່ອງຂອງທ່ານມາແລ້ວບໍ່ໄດ້ເຂົ້າ. ນີ້ກໍຈະເປັນພະເຈັດຫົວ ນີ້ ຂໍອະນຸຍາດຈາກອ້າຍຈົວກ່ອນ. ເຈົ້າ ເຈົ້າ ຂອບໃຈ. ນີ້ຈະໄດ້ເຂົ້າໄປຖ່າຍເບື້ອງໃນພີ່ນ້ອງ. ກໍຖືວ່າ ອູ້ ສວຍງາມພີ່ນ້ອງເອີຍ. ວັດຮ່ອງແກ ຫຼືວ່າວັດຮ່ອງແກ້ວ ວັດຮ່ອງແກ້ວຂຶ້ນກັບບ້ານຮ່ອງແກ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຕອນນີ້ຂ້າພະເຈົ້າເອງກໍເຂົ້າມາໃນສາລາສາມັກຄີທຳ ຫຼືວ່າບ່ອນຟັງເທດຟັງທຳຂອງພໍ່ອອກແມ່ອອກ ອອກຕົນຍາດໂຍມທີ່ເຂົ້າມາເຮັດບຸນເຮັດທານຢູ່ພາຍໃນວັດນີ້ ກໍຈະມາເຂົ້າ ຫາພາເຂົ້າພານ້ຳຢູ່ໃນຈຸດນີ້ພີ່ນ້ອງ. ນີ້ຖືວ່າກໍສວຍງາມບໍ່ນ້ອຍນັກນ້ອຍໜາຈາກວັດອື່ນໆ ພີ່ນ້ອງເອີຍ. ການຕົບແຕ່ງປະດັບປະດາ ສີສັນລວດລາຍງາມຕາ ມີພະເຈົ້າໃຫຍ່ຢູ່ໃນນັ້ນພີ່ນ້ອງ. ສາທຸ ສາທຸ ສາທຸ. ຜູ້ຂ້າກໍໄດ້ມາເຫັນ ເປັນບຸນຕາທີ່ມາເຫັນສິ່ງໜຶ່ງທີ່ສວຍງາມຢູ່ໃນນີ້ເດີພີ່ນ້ອງເດີ ວັດຮ່ອງແກ້ວ ຂຶ້ນກັບບ້ານຮ່ອງແກ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຫຼືວ່າວັດຮ່ອງແກ້ວສະຫວ່າງເນາະ. ສວຍງາມພີ່ນ້ອງ ຖືວ່າເປັນຍາມບຸນຍາມທານ ເປັນມື້ປີໃໝ່ລາວ ກໍຈະມີຜູ້ຄົນມາຫົດສົງພະ ຫຼືວ່າສີດນ້ຳຫອມ ໃສ່ນ້ຳຫອມໃຫ້ຄູບາ ຢູ່ໃນນີ້ ຫຼືວ່າພະພຸດທະເຈົ້າຢູ່ໃນວັດນັ້ນເອງພີ່ນ້ອງ. ກໍຖືວ່າທຸກໆປີພີ່ນ້ອງ ໃນມື້ບຸນສົງການ ຫຼືວ່າປີໃໝ່ລາວ. ນີ້ມີພະເຫັນບໍ່ພີ່ນ້ອງ? ພະວັນອັງຄານ ພະວັນອາທິດຍົກມືຊູຂຶ້ນຫັ້ນພີ່ນ້ອງ. ພະວັນຈັນຈະມີສອງມືພຸ້ນ ເປັນສອງມືຂຶ້ນ. ພະວັນຈັນ ມືດຽວຈະເປັນພະວັນອາທິດ. ອໍ ເຫັນບໍ່? ກໍຮຽນຮູ້ໄປນຳ. ນີ້ກໍຈະເຫັນເປັນພະທຸດົງທີ່ຖືໄມ້ສັກເທົ້າ ການ້ຳ ແລະ ຄັນຮົ່ມ ເພິ່ນຖືໄປນຳ. ບັດນີ້ຈະມາຢູ່ຈຸດກາງ ແລ້ວເອົາເປັນມຸມ 360 ອົງສາໃຫ້ທ່ານຜູ້ຊົມໄດ້ຮັບຊົມພີ່ນ້ອງ. ກໍຖືວ່າເປັນອີກໜຶ່ງ ກວ້າງຂວາງພໍສົມຄວນຢູ່ເດ້ພີ່ນ້ອງເອີຍ. ເດ້ ຈະເອົາເປັນມຸມ 360 ໃຫ້ທ່ານຜູ້ຊົມໄດ້ຮັບຊົມເດ້ພີ່ນ້ອງ. ປືດ ເບິ່ງຫຼັງຄາ ສາທຸ ສາທຸ ສາທຸ. ຜູ້ຂ້າກໍໄດ້ມາເຫັນເປັນບຸນຕາ ຕັ້ງໃຈມາເບິ່ງໂດຍສະເພາະ ໃຊ້ເວລາວ່າງໆ. ມື້ນີ້ກໍເປັນວັນທີ 18 ເດືອນ 1 ປີ 2026 ໃນເວລາ 17 ໂມງ 35 ນາທີພີ່ນ້ອງ. ກໍຖືວ່າບັນຍາກາດທີ່ທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ ເຫັນບໍ່? ຄົບ 360 ອົງສາ. ສວຍງາມ. ບາດນີ້ກໍຈະຍ່າງອອກໄປທາງເບື້ອງນອກ ໄປເບິ່ງເບື້ອງນັ້ນພີ່ນ້ອງ ໄປທາງສິມ. ຈຸດນັ້ນກໍຈະເປັນກຸຕິສອງຊັ້ນ ທີ່ເປັນບ່ອນຄູບາສາມະເນນເປັນຜູ້ນອນ ແຕ່ລະອົງນອນຢູ່ໃນນັ້ນ. ສ່ວນຕໍ່ໄປຈະເປັນສິມ ສິມກໍຈະມີພະພຸດທະຮູບໃຫຍ່ ແຕ່ຄືໜ້າຈະບໍ່ໄດ້ເຂົ້າ ເອົາແຕ່ສະພາບທາງເບື້ອງນອກໃຫ້ທ່ານຜູ້ຊົມໄດ້ຮັບຊົມ. ນີ້ບໍ່ ກໍຖືວ່າການຕົບແຕ່ງພະຍານາກເຈັດຫົວພີ່ນ້ອງ ຂຶ້ນມາຕາມຂັ້ນໄດນີ້ ນີ້ເດ້. ພະຍານາກເຈັດຫົວ ທາສີຄຳ. ສະອາດງາມຕາພີ່ນ້ອງ ກໍບໍ່ນ້ອຍນັກນ້ອຍໜາພີ່ນ້ອງ. ວັດຮ່ອງແກ້ວສະຫວ່າງ ທີ່ຂຶ້ນກັບບ້ານຮ່ອງແກ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ບັດນີ້ຈະໄປທາງເບື້ອງນີ້ພີ່ນ້ອງ. ຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ນີ້ກໍຖືວ່າວັດຮ່ອງແກນີ້ກໍໄດ້ ຫຼືວ່າວັດຮ່ອງແກ້ວນັ້ນກໍໄດ້ສ້າງຫ້ອງນ້ຳພີ່ນ້ອງ ຫາກໍສຳເລັດໃໝ່ໆໝາດໆ ຫວ່າງທ້າຍໆປີ 2025 ພີ່ນ້ອງ ຫວ່າງຜ່ານມານີ້. ນີ້ກໍຈະມີລາຍຊື່ເຈົ້າສັດທາຢູ່ໃນນີ້ເຕັມເລີຍ ລາຍຊື່ເຈົ້າສັດທາຮ່ວມບຸນສ້າງຫ້ອງນ້ຳນີ້ ເພິ່ນກໍຈະຂຽນລາຍຊື່ຕ່າງໆໄວ້ໃນນີ້ແຫຼະ. ໃຜໂມທະນາທານ ຖືວ່າສ້າງປັດໄຈ ເພິ່ນກໍຈະຂຽນລາຍຊື່ໄວ້ນີ້ ເຖິງເປັນສ່ວນໜຶ່ງທີ່ມີຈິດໃຈເຫຼື້ອມສັດທາ ສ້າງຫ້ອງນ້ຳ ເຖິງເປັນບຸນນັ້ນເອງພີ່ນ້ອງ. ນີ້ ສາລາສາມັກຄີທຳ ບັດນີ້ຈະໄປທາງເບື້ອງນີ້ພີ່ນ້ອງ. ກໍຖືວ່າເປັນອີກໜຶ່ງບັນຍາກາດທີ່ນຳພາທ່ານຜູ້ຊົມມາຮັບຊົມ. ນີ້ກໍຈະເປັນນັ້ນເດີ ຈະເປັນກຸຕິພີ່ນ້ອງ ກຸຕິສອງຊັ້ນ ຈະເປັນບ່ອນນອນຂອງຄູບາສາມະເນນນັ້ນເອງ. ມີຕົ້ນໂພປົ່ງຂຶ້ນເລີຍພີ່ນ້ອງ. ພະປະຈຳວັນອາທິດ. ສວຍງາມພີ່ນ້ອງ ການປະດັບປະດາຕົບແຕ່ງໄດ້ເສົາຂຶ້ນ ເຫັນບໍ່? ສັງເກດ ມີພະຍານາກ ນີ້ ຕາຂາວໆ. ນົກຈອກກໍຫຼາຍແທ້. ພີ່ນ້ອງ. ສາທຸ ສາທຸ ຜູ້ຂ້າກໍໄດ້ມາເຫັນເປັນບຸນຕາທີ່ໄດ້ມາຮັບຊົມຮັບເບິ່ງ ທີ່ວ່ານຳເອົາບັນຍາກາດສະຖານທີ່ທ່ອງທ່ຽວທາງດ້ານວັດທະນະທຳທີ່ຢູ່ໃນນະຄອນຫຼວງວຽງຈັນມາໃຫ້ທ່ານຜູ້ຊົມ. ຖ້າມີໂອກາດກໍໄປຕ່າງແຂວງກໍຈະນຳມາໃຫ້ທ່ານຜູ້ຊົມຮັບຊົມເຊັ່ນກັນພີ່ນ້ອງ. ບັດນີ້ຈະເອົາເປັນມຸມ 360 ອົງສາຢູ່ໃນເດີ່ນວັດໃຫ້ທ່ານຜູ້ຊົມໄດ້ຮັບຊົມເດີພີ່ນ້ອງເດີ. ເລີ່ມຈາກສາລາສາມັກຄີທຳ ຫຼືວ່າໂຮງທຳ ມາທາງບ່ອນນີ້ກໍຈະເປັນບ່ອນກຸຕິ ບ່ອນນອນພະສົງສາມະເນນຄູບານັ້ນເອງ. ໄປທາງເບື້ອງນັ້ນກໍຈະເຫັນເປັນຫໍກອງສອງຊັ້ນພີ່ນ້ອງນີ້ ບາງວັດກໍຊັ້ນດຽວ ບາງວັດກໍສອງຊັ້ນນີ້. ຕໍ່ໄປຫັ້ນກໍຈະເປັນສິມ ມາທາງເບື້ອງນີ້ກໍຈະເປັນບ່ອນຈຸດ ສັດທາຊາເປັນຈຸດນັ່ງພັກຜ່ອນພີ່ນ້ອງ. ຄືວ່ານີ້ເພິ່ນຂຽນວ່າວັດຮ່ອງແກ ທີ່ຈິງແລ້ວເປັນວັດຮ່ອງແກ້ວສະຫວ່າງນັ້ນເອງພີ່ນ້ອງ. ວັດຮ່ອງແກ ວັດຮ່ອງແກ້ວອັນດຽວກັນ. ເພິ່ນຈະຂຽນປ້າຍຢູ່ນະ ຢູ່ນີ້ທີ່ວັດຮ່ອງແກ. ຄລິບນີ້ເພິ່ນຈະມີປ້າຍຄະຕິເຕືອນໃຈຢູ່ໃນນີ້ ແມ່ນບໍ່? ຄິດດີເວົ້າດີ ຄິດດີເວົ້າຈາດີທຳດີ ແລ້ວຈະມີແຕ່ຄວາມສຸກ ເພິ່ນວ່າ ບໍ່? ເປັນຄຳສັ່ງສອນ ຫຼືວ່າເປັນຄະຕິເຕືອນໃຈໃຫ້ແຕ່ບຸກຄົນ ແລ້ວຈະໄປພິຈາລະນານັ້ນເອງພີ່ນ້ອງ. ນີ້ກໍໄດ້ວ່າຄົບເປັນ 360 ອົງສາ. ບາດນີ້ຈະຍ່າງໄປທາງເບື້ອງນັ້ນພີ່ນ້ອງ. ມາເບິ່ງຫໍກອງ ມີກອງ ຊັ້ນໜຶ່ງກໍຈະເປັນໂກງນະ ຊັ້ນທີສອງຈະມີກອງນີ້ ຕີຕຸ່ມໆເລີຍພີ່ນ້ອງ. ທາງຂຶ້ນແຕ່ລະທາງນີ້ເພິ່ນເຮັດເປັນພະຍານາກ ເປັນພະຍານາກຢູ່ໝົດພີ່ນ້ອງ ເຫັນບໍ່? ສວຍງາມພີ່ນ້ອງ. ໃນແຕ່ລະຈຸດແຕ່ລະບ່ອນນີ້ ເພິ່ນກໍຈະຂຽນລາຍຊື່ບຸກຄົນທີ່ມີຈິດໃຈຮ່ວມສັດທາພີ່ນ້ອງ ຈະມີລາຍຊື່ຂຽນໃສ່ໝົດນີ້ ແຕ່ລະຕາມຈຸດຕ່າງໆ ໃຜມີຈິດໃຈເຫຼື້ອມສັດທາກໍ່ສ້າງນີ້. ມາທາງເບື້ອງນີ້ກໍຈະເປັນສິມ ນີ້ກໍຈະເປັນສິມພີ່ນ້ອງ. ສາທຸ ສາທຸ. ອັນນີ້ກໍຈະເປັນສັດທາສ່ວນບຸກຄົນ ເພິ່ນກໍ່ສ້າງໂມທະນາ 1,550,000 ກີບ. ກໍຖືວ່າທາງເບື້ອງນອກກໍຈະເປັນແນວນີ້ພີ່ນ້ອງ ຈະຍ່າງອ້ອມຮອບ ເຮົາຈະບໍ່ເຂົ້າທາງເບື້ອງໃນພີ່ນ້ອງ ເພາະວ່າມັນ ຖ້າວ່າຈະເຂົ້າເບື້ອງໃນກໍຈະຕ້ອງມາເປັນມື້ບຸນມື້ທານພຸ້ນແຫຼະພີ່ນ້ອງເອີຍ. ນີ້ເຫັນບໍ່? ໂອ້ ການຕົບແຕ່ງສວຍງາມພີ່ນ້ອງ ຄ້າຍໆຄືກັບແບບວັດທົ່ວໄປ. ນີ້ ສ່ວນປະຕູຫັ້ນເພິ່ນກໍເຮັດເປັນແບບໄມ້ເດ້ ໄມ້ໜາ ແລ້ວເພິ່ນມາແກະສະຫຼັກໃສ່ ບໍ່ ເປັນແບບໄມ້ໜາ ແກະສະຫຼັກໃສ່. ນີ້ ຄືຈຸດນີ້ກໍແບບດິນເຜົານະພີ່ນ້ອງ ເຜົາ ເປັນແມ່ແບບໄປເຜົາ ແລ້ວກໍແກະ ແກະແລ້ວກໍມາຕິດໃສ່ເດ້ ເປັນແມ່ແບບນະ ຕິດໃສ່ນີ້ ປູນອັດຢູ່ຈຶກພີ່ນ້ອງ. ກໍຖືວ່າເປັນ ເອົາທາງເບື້ອງຂ້າງໃຫ້ທ່ານຜູ້ຊົມໄດ້ຮັບຊົມພີ່ນ້ອງ ເຫັນບໍ່? ສິມເດີພີ່ນ້ອງເດີ ນີ້ຈະເປັນສິມທີ່ມີພະພຸດທະຮູບຢູ່ໃນຫັ້ນພີ່ນ້ອງ ຈະເປັນຄູບາສາມະເນນເພິ່ນມາປະຕິບັດທຳຢູ່ໃນນັ້ນ. ໂດຍລວມແລ້ວຖ້າເປັນມື້ບຸນນະ ເພິ່ນກໍຈະເປີດປ່ອງຢ້ຽມ ເປີດປະຕູອອກໝົດພີ່ນ້ອງ ເພື່ອໃຫ້ພໍ່ອອກແມ່ອອກ ເຖົ້າແກ່ແນວໂຮມເຂົ້າມາເຮັດບຸນເຂົ້າວັດຟັງທຳວ່າ. ມາທາງເບື້ອງນີ້ກໍຈະມີພະ ຈະຂຶ້ນໄປເບິ່ງຈຸດໜຶ່ງ ຈະເປັນພະວັນອັງຄານ ເອີ້ນວ່າພະປະຈຳວັນເກີດ ແລະ ພະວັນອັງຄານ ນີ້ຢູ່ເທິງນີ້ພີ່ນ້ອງ ເປັນພະນອນ ພະວັນອັງຄານນະພີ່ນ້ອງ. ສວຍງາມ ເປັນສິມ ວັດຮ່ອງແກ້ວ ສະຫວ່າງນາທະຄາຣາມ ນີ້ ຂຶ້ນກັບບ້ານຮ່ອງແກ ເມືອງໄຊເສດຖາ ນະຄອນຫຼວງວຽງຈັນນັ້ນເອງ. ຈຸດພິເສດຂອງແຕ່ລະວັດແຕ່ລະຈຸດ ທາງຂຶ້ນເພິ່ນກໍຈະມີ ເຮັດຫົວພະຍານາກແບບຊີ້ແຫຼະພີ່ນ້ອງ. ນີ້ ຂຶ້ນໄປເບິ່ງ ນີ້ເຫັນບໍ່ ເປັນເຈີມີພະ ພະວັນອັງຄານຫັ້ນແຫຼະພີ່ນ້ອງ. ເປັນພະນອນເຈີທີ່ສຸດແມ່ນພະວັນອັງຄານ. ພະເຕ້ຍໆ ປຸ້ມໆ ນັ່ງຕະປອດຫັ້ນຈະເປັນພະກະຈາຍ ພະວັນອັງຄານວ່າ. ທີ່ຈິງແລ້ວພະວັນອັງຄານນະຢູ່ອັນນ່ານັ້ນເດີ ວັດຊ່າງເຫວີຍພີ່ນ້ອງ ອົງໃຫຍ່ແທ້ໆຢູ່ຫັ້ນ. ຖືວ່າໄປເບິ່ງຍ້ອນຫຼັງທີ່ທີມງານຊ່ອງສະຫວັນບັນນາກໍໄດ້ເອົາລົງເປັນໃນຊ່ອງເປັນທີ່ຮຽບຮ້ອຍພີ່ນ້ອງ ຊຶ່ງເປັນອົງໃຫຍ່ຢູ່ອັນ ວັດອັນນ່າຈອມເພັດ ແລ້ວກໍວັດອັນນ່າ ວັດເກົ້າຍອດພີ່ນ້ອງ ກໍມີພະໃຫຍ່ເຊັ່ນກັນ. ນີ້ກໍຈະເປັນສັດທາສ່ວນບຸກຄົນ ນີ້ເພິ່ນກໍ່ສ້າງພຸ້ນແຫຼະ ກໍເກືອບ 10 ເທົ່າໃດລະ ເກືອບ 17 ປີແລ້ວພີ່ນ້ອງເອີຍ. ສຳເລັດຕັ້ງແຕ່ປີ 2009 ທີ 1 ເດືອນ 11 2009 ນີ້ກໍຖືວ່າໄດ້ 17 ປີແລ້ວ ມາຮອດປີ 2026. ບາດນີ້ຈະຍ່າງອ້ອມຮອບອີກບາດໜຶ່ງພີ່ນ້ອງ. ຖືວ່າຈະຍ່າງອ້ອມຮອບສິມໄດ້ 360 ອົງສາ ແລ້ວກໍຈະໄດ້ກັບບ້ານພີ່ນ້ອງ. ສວຍງາມພີ່ນ້ອງ ບໍ່ນ້ອຍນັກນ້ອຍໜາພີ່ນ້ອງເອີຍ ແຕ່ລະວັດນີ້ສວຍງາມອີ່ຫຼີ. ການທີ່ຈະເຮັດໃຫ້ສະຖານທີ່ທ່ອງທ່ຽວ ຫຼືວ່າບ່ອນສັກກາລະບູຊາ ເຖິງເປັນຊາວພຸດທີ່ຕ້ອງໄດ້ນັບຖືມາແຕ່ດຶກດຳບັນນັ້ນເອງ ເພິ່ນກໍໄດ້ ການທີ່ຈະເຮັດສວຍງາມ ມັນກໍຂຶ້ນກັບເຈົ້າອາວາດວັດ ແລະ ເຖົ້າແກ່ແນວໂຮມພາຍໃນວັດນັ້ນ ກໍໄດ້ມີການຮ່ວມຈິດຮ່ວມໃຈສາມັກຄີກັນ ປົວແປງປັບປຸງ ເຮັດແນວໃດຈະງາມ ເຮັດແນວໃດຈະເປັນຕາຢູ່ຕາເບິ່ງນັ້ນເອງພີ່ນ້ອງ. ນີ້ມາຮອດນີ້ກໍຈະຮອດເປັນແບບ 360 ອົງສາແລ້ວ. ສວຍງາມ ສວຍງາມພີ່ນ້ອງ ນີ້ຄົບ ຄົບຈຸດ. ກໍຈະວ່າຄົບແບບ 360 ອົງສາ ແຕ່ວ່າກໍຈະບໍ່ເປັນເດີ່ນໃຫຍ່ປານໃດ ແຕ່ວ່າການຕົບແຕ່ງຈັດແຈງສະຖານທີ່ນີ້ ໂອ້ ເໝາະເຈາະພີ່ນ້ອງ. ສວຍງາມພີ່ນ້ອງ ຄົບພຽບ ຖືວ່າເຂົ້າມາກໍອ້ອມຈອດເປັນທີ່ຮຽບຮ້ອຍ. ເປັນຈັ່ງໃດທ່ານຜູ້ຊົມ? ນັ້ນກໍເປັນການນຳສະເໜີວິດີໂອກ່ຽວກັບສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ ນັ້ນກໍຄືວັດຮ່ອງແກ້ວສະຫວ່າງ ຂຶ້ນກັບບ້ານຮ່ອງແກ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ມາຮອດນີ້ການນຳສະເໜີວິດີໂອຂໍຈົບພຽງເທົ່ານີ້ ພົບກັນໃໝ່ຕອນຕໍ່ໄປ ຂໍລາກ່ອນ.